ສະບາຍດີພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນຈ້າ. ມື້ນີ້ສາວຕຸກຊິພາພີ່ພານ້ອງມາປ່ຽນບັນຍາກາດ, ສາວຕຸກຊິພາພີ່ນ້ອງມາຫຼິ້ນສວນຂອງອາສາວຕຸກຈ້າ, ມາເບິ່ງວ່າຢູ່ສວນເພິ່ນເຮັດຫຍັງແດ່, ເພິ່ນປູກເພິ່ນຝັງຫຍັງແດ່. ສາວຕຸກຊິພາພີ່ພານ້ອງໄປເບິ່ງນຳກັນ ໄປຊົມນຳກັນເນາະຈ້າເນາະ. ບໍ່ເວົ້າຫຼາຍຢາຍຫ່າງ ໄປກັນເລີຍຈ້າ. ໄປເລີຍຈ້າພີ່ນ້ອງ. ໂອ້ ເພິ່ນຕັດຫຍ້າເດ້ຫັ້ນ ເພິ່ນຕັດຫຍ້າຢູ່ສວນເພິ່ນຈ້າ. ແຕ່ນເອີດເຕີດແລ້ວ ຈາກແຕ່ກ່ອນສວນເພິ່ນຮົກໆຄືກັນເດ້. ສວນເພິ່ນກໍຮົກບໍ່ໃຫ້ວ່າເດ້ຈ້າ. ນີ້ແປ້ນເອີດເຕີດເລີຍ. ສວນເພິ່ນແຕ່ກີ້ກໍຮົກໆເດ້ ດຽວນີ້ກໍແປ້ນແລ້ວເດ້ຫັ້ນ. ສວນເພິ່ນກັບສວນສາວຕຸກກໍໃກ້ກັນເດີຈ້າ. ປູ້ນ ເບື້ອງນັ້ນແມ່ນສວນສາວຕຸກ ປູ້ນ ໂຕນັ້ນສວນສາວຕຸກ. ໝູ່ເຮົາຢູ່ໃກ້ກັນຈ້າ. ທາງນັ້ນກຳລັງຕັດຫຍ້າຈ້າ. ຕົ້ນໄມ້ເພິ່ນກະໃຫຍ່ເບິດແຫຼະ ຂຽວງາມເບິດແລ້ວເດ້ນີ້. ຕົ້ນອີ່ຫຍັງນີ້? ໂອ້ ຕົ້ນໝາກນາວ ຕົ້ນໝາກນາວກໍໃຫຍ່ແລ້ວເດ້. ໝາກນາວກໍໄດ້ ມີຮົ່ມຫຼາຍເດ້ດິນເພິ່ນນະ ສວນເພິ່ນ. ໂອ້ ກົກໄມ້ເພິ່ນໃຫຍ່ຂະໜາດເນາະ ກົກໂຕນີ້ກະ. ໂອ້ ເພ້ຍ ເພ້ຍຫຼາຍ. ນີ້ເດ້ ເຈົ້າຂອງຮົ້ວ ເຈົ້າຂອງສວນເພິ່ນ ເພິ່ນເອົາໜໍ່ໄມ້ເຄືອອອກຈາກກົກອີ່ຫຍັງອັນນັ້ນ ກົກສົ້ມສ່ຽວ. ກົກສົ້ມສ່ຽວນີ້ບໍ່ໄດ້ປູກມັນເນາະ ມັນເກີດເອງມັນບໍ? ຈັກຕົ້ນນີ້ຈະເອົາໄວ້ນີ້ ສາມສີ່ຕົ້ນພຸ້ນນະ. ສົ້ມສ່ຽວນີ້ຕັ້ງແມ່ນເພິ່ນທົນ ຕັ້ງແມ່ນເພິ່ນແຂງແຮງເນາະ ບໍ່ຖ້າບົວລະບັດຜັດສີກະໃຫຍ່ ສັດເອົາ ສັດເອົາເນາະ. ມັນຄືຖີ່ກັນແທ້ ກົກໄມ້ເຈົ້າ ເທິງກົກສົ້ມສ່ຽວ ເທິງກົກໄມ້ເຈົ້າປູກ ມັນຄືໝໍ້ກັນແທ້. ຫັ້ນກະສົ້ມສ່ຽວ ນີ້ກະສົ້ມສ່ຽວ ຫັ້ນກະກົກສົ້ມສ່ຽວ ເພິ່ນມີຫຼາຍຕົ້ນຂະໜາດ. ກົກສົ້ມສ່ຽວນີ້ມີແຕ່ເຮົາກິນໃບມັນໃສ່ຕົ້ມສົ້ມແກງສົ້ມ ແຕ່ວ່າເນາະ. ໂອ້ ກິນໝາກ ໝາກມັນເອົາໄປເຮັດແນວໃດກິນ? ກິນໃນມັນ ໃນມັນເປັນແນວໃດ? ໃນສົ້ມ ໃນຝາດ? ໃນມັນຈະຝາດ ໃນມັນຢາກອອກຝາດໆບໍ່? ປອກກິນໃນມັນເດ້. ໂອ້ ເຂົາປອກກິນໃນມັນ ເພິ່ນວ່າ ສົ້ມສ່ຽວກິນໃນກໍເປັນ. ບໍ່ ນ້ຳເພິ່ນອັນນີ້ນະ. ໂອ້ ຫັ້ນເດ້ ມັນກໍມີນ້ຳຢູ່ໜ້ອຍໜຶ່ງຢູ່ໃນຫັ້ນ. ນ້ຳບໍ່ຢູ່ ເພິ່ນວ່ານ້ຳຮົ່ວ ຍັງບໍ່ທັນໄດ້ໃສ່ນ້ຳໃໝ່ ຍັງບໍ່ທັນໄດ້ໃສ່ນ້ຳອີກ. ໂອ້ ນ້ຳມັນອອກຕາມຫັ້ນ ເພິ່ນວ່ານ້ຳບໍ່ຢູ່ ນ້ຳບໍ່ຢູ່. ອອກຈາກໆ ເລີຍ ຊ່ຳຄໍຂາດນະ. ເອີ ບໍ່ທຳມະດານະ ທີ່ເຮົາເອົານ້ຳໃສ່ ມັນບໍ່ຢູ່ ໃຫ້ເພິ່ນໂບກໃໝ່ຈັ່ງຊີ້. ຈັກຊິໄດ້ ຖ້າຄັນໃສ່ນ້ຳບໍ່ໄດ້ ນ້ຳ ປະມານສາມກະພຸ້ຍພຸ້ນນະ ຈັ່ງຊິເຕັມອັນນີ້ເນາະ. ຄັນໃສ່ ຄັນເວົ້າເລື່ອງກະພຸ້ຍ. ແປ້ນເອີເຕີດ ເຂົາເຈົ້າຕັດຫຍ້າໃຫ້ເພິ່ນ. ມາ ສາວຕຸກຊິພາເລາະຈ້າພີ່ນ້ອງ ວ່າມີຕົ້ນອີ່ສັງແດ່. ມີຫຼາຍຢ່າງເດີເພິ່ນປູກ. ນີ້ໝາກຂາມ ກົກສົ້ມສ່ຽວເພິ່ນມີຫຼາຍຂະໜາດ. ນີ້ກໍກົກສົ້ມສ່ຽວ. ນີ້ຕົ້ນໝາກສານ ຕົ້ນໝາກສານ ຫຼືວ່າຕົ້ນໝາກຕາດເດ້ນີ້. ເພິ່ນປູກກະແນວ ບາງຢ່າງກະແນວດຽວກັນກັບສາວຕຸກ ເພາະວ່າໂຕໃດສາວຕຸກມີ ສາວຕຸກກະປັນໃຫ້ອາເອົາມາປູກນຳ. ບໍ່ໄດ້ຊື້ບໍ່ໄດ້ຂາຍ ປັນໃຫ້ເພິ່ນມາປູກ. ນີ້ກໍຕົ້ນສົ້ມສ່ຽວ ເພິ່ນເອົາຕົ້ນສົ້ມສ່ຽວກັບຕົ້ນໝາກຂາມຢູ່ຂ້າງກັນເລີຍ ຊະມາໝໍ້ກັນແທ້. ແປ້ນແລ້ວເດ້ບາດນີ້ນະ. ນີ້ຕົ້ນແຄປ່າ ຫຼືວ່າແຄຫົວໝູ ແຄປ່າ ແຄຫົວໝູ ຫຼືວ່າແຄເຫຼືອງ. ຕົ້ນໃຫຍ່ໆ ສາວຕຸກກໍປູກຄືກັນ ຫາກຂອງສາວຕຸກບໍ່ທັນໄດ້ໃຫຍ່ ບໍ່ທັນໄດ້ງາມປານນີ້. ຫາກຂອງເພິ່ນ ເພິ່ນບໍ່ໄດ້ປູກ ອັນນີ້ມັນເກີດເອງໃນປ່າທຳມະຊາດຂອງມັນ ເກີດເອງໃນປ່າ. ຕົ້ນໝາກນັດອັນນີ້ນະ ໝາກນັດເພິ່ນກໍປູກ ໝາກນັດ ສາວຕຸກກໍປູກຄືກັນ. ໝາກນັດຂອງເພິ່ນຈັກຕົ້ນ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໝາກນັດເພິ່ນມີ 11 ຕົ້ນ. ໂອ້ ບໍ່ໄດ້ແມ່ນ 11 ເດ້ຈ້າ ພີ້ ຢູ່ເບື້ອງຫຼັງພີ້ອີກ. ຫຼາຍເດ້ ເພິ່ນປູກໝາກນັດ. ລາວປູກຊິບໍ່ຖີ່ເທົ່າສະຕຸກ ສະຕຸກປູກຖີ່ໂພດ ສະຕຸກປູກ. ຕົ້ນແກ່ ຮົ່ມຕົ້ນແກ່. ອັນນີ້ແມ່ນຫຍັງແມ່ເຖົ້າສີ? ໂອ້ ອັນນີ້ມັນຕາຍບໍ່ນີ້? ກົກໝາກລິ້ນໄມ້ເຈົ້າບໍ່ນີ້? ຕາຍ. ແປ້ນນະເດ້ ກ້ຽງເຕີດລະເດ້ ສ່ຳໃດຢາກອະນາໄມບາດນີ້. ຜູ້ນັ້ນຕັດຂະໜາດເລີຍ ໄດ້ເລື່ອງນະຜູ້ນັ້ນຕັດ. ລາວຕັດສັ້ນໆໄດ໋ ລາວຕັດບໍ່ໄດ້ຈົ່ງເປັນຕໍເປັນຫຍັງເດ້ ຕັດກ້ຽງອີ່ຫຼີເດ້ ລາວຕັດເດ້. ເຈົ້າຂອງສວນເພິ່ນ ອ້າວ ອະນາໄມ ສ່ຳຊິອະນາໄມ. ອ້າວ ພີ່ນ້ອງ ກະຊິປະມານນີ້ເດີຈ້າເດີ ພີ່ນ້ອງ ທີ່ວ່າສະຕຸກພາພີ່ນ້ອງມາເລາະຢ້ຽມຊົມສວນຂອງອາສະຕຸກວ່າ ໝູ່ເພິ່ນເຮັດຫຍັງແດ່ ເພິ່ນປູກອີ່ສັງແດ່. ມື້ນີ້ເພິ່ນກະໃຫ້ຊ່າງມາຕັດຫຍ້າໃຫ້ເພິ່ນ ໃຫ້ຊ່າງມາຕັດຫຍ້າໃຫ້ເພິ່ນ ແລ້ວກະຖືວ່າເຂົາເຈົ້າກະຕັດສຳເລັດແລ້ວ ເຂົາກຽມຊິແລ້ວແລ້ວ ແຕ່ວ່າເພິ່ນວ່າເພິ່ນຊິໃຫ້ເຂົາເຈົ້າຕັດຕົ້ນແກ່ໃຫ້ເພິ່ນຕື່ມ ແລ້ວກະຕັດຕົ້ນໄມ້ໃຫຍ່ເພິ່ນຕື່ມ. ສະແດງວ່າບາງເທື່ອມື້ອື່ນເຂົາອາດຊິຊ້ຳໄດ້. ສຳລັບຕັດຫຍ້ານີ້ ມື້ນີ້ເຂົາເຈົ້າແລ້ວແລ້ວຈ້າ. ແລ້ວກະເພິ່ນກະເນາະ ຄືສະຕຸກພາເລາະຊົມກະ ເພິ່ນກະປູກຕົ້ນໄມ້ກິນໝາກແດ່ ປູກໝາກນອກໝາກນັດແດ່ ອີ່ຫຍັງຈັ່ງຊີ້ນະຈ້າພີ່ນ້ອງ. ຜັກສວນຄອກສວນຄົວໄປຈັ່ງຊີ້ລະຈ້າພີ່ນ້ອງ. ກະຊິປະມານນີ້ເນາະຈ້າ ທີ່ວ່າສະຕຸກພາພີ່ນ້ອງມາປ່ຽນບັນຍາກາດ ມາຈອບຮົ້ວ ມາຈອບຮົ້ວຈອບສວນອາສະຕຸກ ຢາກຮູ້ວ່າເພິ່ນມີຄວາມຄືບໜ້າແນວໃດ ເພິ່ນເຮັດອີ່ສັງແດ່ ເພິ່ນເຄື່ອນໄຫວກິດຈະກຳອີ່ສັງແດ່ ຈັ່ງຊີ້ນະຈ້າພີ່ນ້ອງ. ກະຊິປະມານນີ້ເນາະຈ້າເນາະ. ສະຕຸກກະຊິຝາກຄລິບນີ້ໄວ້ສ່ຳນີ້ຈ້າ ແລ້ວກະຂອບມົກຂອບໃຈພີ່ນ້ອງໝົດສູ່ຜູ້ສູ່ຄົນທີ່ວ່າເຂົ້າມາຮັບຊົມເດີຈ້າເດີ. ສະຕຸກຂໍອະນຸຍາດຝາກຄລິບນີ້ໄວ້ສ່ຳນີ້ໄປກ່ອນຈ້າ ແລ້ວພົບກັນໃໝ່ເດີຈ້າເດີ. ບາຍບາຍ.